ຍັງເລີຍ. ເອົາແຫຼະ. ຄົນແບບວ່າຂະຫຍັນກັບໜ້າທີ່ການງານຫັ້ນນະ. ໂອ້ ເອົາໃຈໃສ່ ມື້ໃດຊ່າງມາ? ເພິ່ນວ່າມື້ອື່ນ ເພິ່ນວ່າຫັ້ນນະ. ເປັນໃດ ອັນທາງຜູ້ໃຫຍ່ບໍ່ໄດ້ເຂົ້າໄປພາຍນ້ອງແຕເລີຍບໍ່? ຫຼືເພິ່ນພິຈາລະນາກ່ອນ? ຜູ້ໃຫຍ່ຕ້ອງຖາມຜູ້ໃຫຍ່ບ່າວວຽງຫັ້ນນະ. ເພາະວ່າຜູ້ໃຫຍ່ທາງບ່າວວຽງຊິເຂົ້າໃຫ້. ຜູ້ໃຫຍ່ທາງຂ້ອຍ. ໂອ້ ສະແດງວ່າຂ້ອຍເຂົ້າໃຈຜິດບໍ່? ເຈົ້າເບິ່ງຄລິບບໍ່ຈົບ. ໂອ້ ຂ້ອຍຄິດວ່າຜູ້ໃຫຍ່ຜູ້ດຽວກັນກັບເພິ່ນເຮັດ ອັນເຮັດກະເບື້ອງກະເບ້ຍງຫັ້ນນະ. ບໍ່ ຜູ້ໃຫຍ່ທາງບ່າວວຽງ. ເຂົ້າໃຈຜິດພີ່ນ້ອງ ຂໍອະນຸຍາດ. ເພິ່ນວ່າຖ້າວ່າງົບທາງບ່າວວຽງບໍ່ພໍ ຫຼືວ່າຍັງບໍ່ເຕັມຖ້ວນ ແລ້ວເພິ່ນຊິອອກຊ່ວຍ ຕື່ມໃສ່. ແມ່ນ ແລ້ວທີນີ້ກະທາງນັ້ນຍົກເລີກ ເພິ່ນກະ ອາດຈະໄດ້ຕັ້ງຫຼັກກ່ອນບັດນີ້. ແມ່ນ. ໂອ້ ຂໍໃຫ້ແມ່ເພິ່ນຊ່ວຍນ້ອງແຕເນາະ. ໂດຍ ໂດຍ. ເບົາຫຼີກໍຢາກໃຫ້ເພິ່ນໄດ້ໄພໄດ໋. ກະຟັງໄປໂຕນີ້. ເທື່ອ ສະບາຍດີພີ່ນ້ອງເດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ. ໂອ້ ໜ້າດຳອີ່ຫຼີພີ່ນ້ອງ ໄດ້ລົດໃຫຍ່ແລ້ວໜ້າດຳບໍ່ ຫຼືໜ້າດຳຄືເກົ່າ? ເອົາ ສະບາຍດີເທື່ອໜຶ່ງ. ມື້ນີ້ເຮົາກໍຊິເຂົ້າມາເບິ່ງເຮືອນນ້ອງໂອແດ່ ແລ້ວກໍເຮືອນແມ່ເຖົ້າແກ້ວແດ່ເນາະ. ຫຼາຍເລື່ອງພີ່ນ້ອງ ເຮົາຊິມາເວົ້າເລື່ອງແມ່ຕູ້ແກ້ວ ເລື່ອງແມ່ຕູ້ແກ້ວ ຊິບອກແມ່ຕູ້ແກ້ວນະ ມີເລື່ອງຊິບອກແບບເດັດຂາດເລີຍນະພີ່ນ້ອງມື້ນີ້ເນາະ. ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນບອກເບົາຫຼີມາແລ້ວ ເລື່ອງລາວຕ່າງໆ ວ່າໃຫ້ມ້າງເຮືອນຫຼັງນ້ອຍ ຄັນຊິມ້າງ ເພິ່ນວ່າບໍ່ຢາກມ້າງ ແລ້ວກໍບໍ່ມ້າງເນາະ. ເຮົາກໍບໍ່ໄດ້ບັງຄັບໄດ໋ພີ່ນ້ອງ ເຮົາຊິມາບອກໃຫ້ລາວມ້າງ ຄັນລາວໃຫ້ເຂົ້າເດ້ ລາວເວົ້າລະວ່າໃຫ້ເຂົ້າແລ້ວ ຕົກລົງໃຫ້ເຂົ້າແລ້ວ ກໍຕ້ອງໄດ້ໃຫ້ເຂົ້າແລ້ວພີ່ນ້ອງເນາະ. ໄດ້ເວົ້າໄວ້ແລ້ວເດ້ ໄດ້ເວົ້າໄວ້ແລ້ວກໍຕ້ອງໃຫ້ເຂົ້າຕົວະ ຄັນບໍ່ໃຫ້ແລ້ວກໍແລ້ວແຕ່ລາວ ແຕ່ວ່າເຮົາຊິມາບອກລາວຫັ້ນນະພີ່ນ້ອງ. ເອົາ ກ່ອນອື່ນກໍຊິໄປເບິ່ງເຮືອນເບິ່ງຊານຂອງໜຸ່ມໂອກ່ອນມື້ນີ້ ຄລິບແລກເນາະ ເພາະວ່າເຮົາບໍ່ທັນໄດ້ຖ່າຍເຮືອນລາວມື້ນີ້ ມັນອາກາດຮ້ອນອີ່ຫຼີ ຖ່າຍບໍ່ທັນພີ່ນ້ອງ ຮ້ອນໂພດເນາະ. ໄປພຸ້ນເດ້ ເຫຼືອງແອມແຕ້ມຢູ່ພີ່ນ້ອງ ທາສີທາຫຍັງກໍເຈືອແລ້ວ. ເດີລາ ເດີລາ ຍ່າງພີ້ເດີ ບໍ່ແວະເດ້. ຂັ້ນຕອນເອົາໄມ້ຂຶ້ນໄວ້ນີ້ນະ ຊິໄວຢູ່ພີ່ນ້ອງເອີຍເນາະ. ຕອນທີ່ວ່າເຮັດແບບນີ້ນະຊິໄວ ແຕ່ວ່າບັດເກັບງານກະຈອກກະແຈກ ກະຈອກກະແຈກ ອັນລະເລັກລະນ້ອຍພຸ້ນ ມັນຍາກ ມັນຊິຍາກກວ່ານີ້ນະພີ່ນ້ອງເນາະ. ເຮັດຊົງໂມເດີນພີ່ນ້ອງເນາະ. ຢູ່ທາງອັນເຊໂປນບໍ່ເຫັນຫຼາຍ ເພິ່ນເຮັດຊົງນີ້ແຫຼະ. ໂອ້ ຝົນຊິຕົກແລ້ວນະພີ່ນ້ອງເອີຍເນາະ. ດີແຕ່ເບົາຫຼີມີລົດໃຫຍ່ ເບົາຫຼີຢ່າອັນນັ້ນແລ້ວບາດນີ້ ຢ່າອຸກແລ້ວ. ເອົາແລ້ວ ເອົາ ສະບາຍດີ ສະບາຍດີ. ສະບາຍດີ. ໄດ້ ມາໄດ້ແຕ່ເຫິງເຕີບແລ້ວບໍ່? ປະມານ ຊົ່ວໂມງໜຶ່ງບໍ່? ຊົ່ວໂມງໜຶ່ງ ປະມານຊົ່ວໂມງໜຶ່ງ. ໄດ້ຈັກຄລິບແລ້ວຊົ່ວໂມງໜຶ່ງ? ສອງຄລິບບໍ່? ສອງ. ກຳລັງສອງຄລິບຈົບຢູ່ນີ້ບໍ່? ສາມຄລິບນີ້ ສາມຄລິບ. ໂອ້ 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 ຖືວ່າລວດເລັວ ລວດເລັວຢູ່. ເລັວຢູ່ບໍ່? ແມ່ນ. ຂ້ອຍຮ້ອນແຮງມາເຊົ້ານີ້ນະ ຖ່າຍບໍ່ໄດ້ ມັນຮ້ອນແຮງ. ຢ້ານຕົກຢູ່ແຫຼະ ຝົນໄປ ອ້າວ ມັນອ້າວ ຝົນ. ບໍ່ຢ້ານກໍຢ່າ ມັນຕົກໂລດ ມັນ ພໍດີເດ້. ແມ່ນ ບໍ່ຕ້ອງຢ້ານ. ແມ່ນ ເອົາຄັກເອົາແນ່. ມາກັບໃຜ? ມາກັບ ເອົ້າ ມາ ເຊີນ ຈັກ ມາກັບບ່າວແສນບໍ່? ມາກັບບ່າວແສນສອງຄົນພີ່ນ້ອງເອີຍ. ສອງຄົນເລີຍ ບໍ່ຊວນໃຜເລີຍມື້ນີ້. ໄປຊວນຢູ່ ແບບ ມັນແບບເຂົາເຈົ້າກໍຮອດຍາມໄຮ່ຍາມນາຫັ້ນນະ ເຂົາເຈົ້າກໍຕ້ອງໄປໄຖໄຮ່ໄຖນາໄຖລາແລ້ວກໍກັບມາແບບນີ້. ໂດຍ ມາຄົນລະ ເທື່ອ ມາຄົນລະເທື່ອຊ້ຳ. ແມ່ນໆ ມາຄົນລະເທື່ອ. ໂອ້ ດີ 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 ດີ. ກັບຮອບສອງບໍ່ນີ້? ແມ່ນ ມາຮອບສອງ. ແຕ່ຢູ່ເພິ່ນໃກ້ເນາະ. ແມ່ນ ແຕ່ຂ້ອຍໃກ້ ໃກ້ແຕ່ສະບາຍ. ພາວໄປ ໄປວຽກ ໄປວຽກແລ້ວກາຍເມືອເລີຍ ແລ້ວເມືອຈະຫາກິນເຂົ້າ ແລ້ວກໍມາອີກ ມາຍາມແລງ. ແລ້ວ ແລ້ວລົດບໍ່ບອດນະ? ແລ້ວ ແລ້ວ ຍັງແຕ່ໃສ່ຕີນລົດ ຕີນມັນກໍມາແລ້ວ. ອໍ ນີ້ຂີ່ລົດເຈົ້າມາ? ແມ່ນ. ລົດເພິ່ນຂີ່ມາແລ້ວ ເຊົ້ານີ້ກໍຂີ່ມາ. ອັນນັ້ນນະ. ແມ່ນ ໃສ່ຢາງສະກົວເດ້. ຢາງສະກົວບໍ່? ຍັງໃສ່ຢາງສະກົວຢູ່? ແມ່ນ ຍັງບໍ່ໄດ້ໃສ່ອັນນັ້ນຢູ່ ຢາງມາແລ້ວ ຍັງບໍ່ໄດ້ສະຫຼັບໃສ່. ດຽວຂ້ອຍຊິໄປເບິ່ງອັນທີມຊ່າງກ່ອນເດີ. ໂອເຄ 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 ໂດຍ ໂດຍ ນີ້ດີ. ໂອ້ ພິລຶກພິລຶມອີ່ຫຼີພີ່ນ້ອງເອີຍເນາະ. ໜຸ່ມໂອຈັກໄປໃສພີ່ນ້ອງເນາະ ມື້ນີ້. ປາດເດ້. ໂອ້ ທາສີຄັກອີ່ຫຼີ ເນາະ. ຍາວແຮງໄມ້ນີ້. ເອົາອັນນັ້ນໃຫ້ມັນເດ້ ດຽວຄຸຍໃຫ້. ເອົາເດ້ ຊື້ມາເປັນແພັກ. ແມ່ນຫຍັງລະ? ຄຸຍໝູ ຄຸຍໝູ ເອົາໄປໃຫ້ຄຸຍມັນນະ ເອົາເບິດຫັ້ນແຫຼະ. ຄັກແລ້ວ ຄັກແລ້ວບາດນີ້. ອັນນັ້ນແຫຼະ. ເອົາຂຶ້ນແລ້ວຈັ່ງທາບໍ່ໂຕນີ້? ເອົາຄຸຍໃຫ້ບັກອັນນັ້ນນະ ມັນມາ ມາເອົາຫັ້ນ ໂອ້ ບອກມຶງດູ. ໂອ້ ມາພີ້ເກີ ແປ້ນລົງເພິ່ນຊິເອົາໄມ້ເຮັດພີ່ນ້ອງເນາະ. ເອົາໝົດທັງຍວງມັນເດີ. ອັນໃດບໍ່ມີແຮງ ກົດຕີ ກົດຕີ ກົດລົງ. ວ້າວ ເຄີຍໃຊ້ຢູ່ເດ້. ກົດ ເອົາແລ້ວ ສຽບໄປພຸ້ນໄດ້ບໍ່? ຜູກໃສ່ສາຍໄຟດຶງຂຶ້ນ ນີ້ນະ ໄປຫຍັງນະ? ສຽບໄວ້ຊະ ເອົາເຊືອກເອົາຂຶ້ນມາ. ຖືວ່າຊ່າງເກັ່ງຢູ່ໃດ໋ພີ່ນ້ອງເອີຍ ເພາະວ່າມີແຕ່ໄມ້ໃຫຍ່ໆ ໄມ້ໃຫຍ່ໆທີ່ເພິ່ນເອົາຂຶ້ນນີ້ນະ ມີແຕ່ໄມ້ບັກໃຫຍ່. ຈັກມື້ແລ້ວເພິ່ນເຮັດນີ້? ຖ້າເກັບງານຜູ້ມັນຍາກ ເກັບງານບໍ່ຍາກປານໃດ. ຕຸກໃຫຍ່ໄດ໋ ຕຸກໃຫຍ່ໄດ໋ ບໍ່ໄດ້ອີ່ມໄດ໋ ຕຸກນ້ອຍ ຕຸກໃຫຍ່ເດີ ຕຸກໃຫຍ່ເດີ. ຂ້ອຍຍາດກິນອີ່ຫຼີໄດ໋ ເວົ້າອີ່ຫຼີຊິຍາດກິນຕິ ຄືບໍ່ຕຸກໃຫຍ່. ມີເງິນ 7000 ນີ້ ມາ ຂ້ອຍຕື່ມໃສ່ ຂ້ອຍຕື່ມໃສ່. ເອົ້າ ສາມັກຄີກັນອີ່ຫຼີ. ໂອ້ ເວົ້າອີ່ຫຼີ. ເອົາຕຸກນ້ອຍເນາະ ຜູ້ລະຕຸກນ້ອຍເນາະ ຕຸກນ້ອຍກໍພໍແລ້ວ. ຜູ້ລະຕຸກນ້ອຍເດີ. ເຈົ້າຈະໄປກັບໃຜລະ? ຂ້າຝາກ ສະບາຍດີນຳອ້າຍຕິ ຂ້າຝາກເດີນີ້. ສະບາຍດີເດີວະ. ໂອເຄ ໄປບາດນີ້. ເອົ້າ ບໍ່ເຫັນມາຕອນໃດລະ? ສະບາຍດີ. ຍັງບໍ່ໄດ້ເມືອເລີຍບໍ່? ຍັງເລີຍ. ເອົາເລ ຄົນແບບວ່າຂະຫຍັນກັບໜ້າທີ່ການງານຫັ້ນນະ. ໂອ້ ເອົາໃຈໃສ່. ມື້ໃດຊ່າງມາ? ເພິ່ນວ່າມື້ອື່ນ ເພິ່ນວ່າຫັ້ນນະ. ເປັນໃດ ອັນທາງຜູ້ໃຫຍ່ບໍ່ໄດ້ເຂົ້າໄປພາຍນ້ອງແຕເລີຍບໍ່? ຫຼືເພິ່ນພິຈາລະນາກ່ອນ? ຜູ້ໃຫຍ່ຕ້ອງຖາມຜູ້ໃຫຍ່ບໍ່ວຽງຫັ້ນນະ. ໂອ້ ເພາະວ່າຜູ້ໃຫຍ່ທາງບໍ່ວຽງຊິເຂົ້າໃຫ້. ໂອ້ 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 ຜູ້ໃຫຍ່ທາງຂ້ອຍ. ໂອ້ ໂອ້ ສະແດງວ່າຂ້ອຍເຂົ້າໃຈຜິດບໍ່? ເຈົ້າເບິ່ງຄລິບບໍ່ຈົບ. ໂອ້ ຂ້ອຍຄິດວ່າຜູ້ໃຫຍ່ຜູ້ດຽວກັນກັບເພິ່ນເຮັດ ອັນເຮັດກະເບື້ອງກະບຽງຫັ້ນນະ. ບໍ່ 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 ຜູ້ໃຫຍ່ທາງບໍ່ວຽງ. ເຂົ້າໃຈຜິດພີ່ນ້ອງ ຂໍອະນຸຍາດ. ເພິ່ນວ່າຖ້າວ່າງົບທາງບໍ່ວຽງບໍ່ພໍ ຫຼືວ່າຍັງບໍ່ເຕັມຖ້ວນ ແລ້ວເພິ່ນຊິອອກຊ່ວຍ ຕື່ມໃສ່. ແມ່ນ ແລ້ວທີນີ້ກະທາງນັ້ນຍົກເລີກ ເພິ່ນກະ ອາດຈະໄດ້ຕັ້ງຫຼັກກ່ອນບັດນີ້. ແມ່ນ. ໂອ້ ຂໍໃຫ້ແມ່ເພິ່ນຊ່ວຍນ້ອງແຕເນາະ. ໂດຍ ໂດຍ. ເບົາຫຼີກໍຢາກໃຫ້ເພິ່ນໄດ້ໄຟໄດ໋. ກະຟັງໄປໂຕນີ້. ເທື່ອເຮົາເຂົ້າມາກາງຄືນພໍໄດ້ເຍືອງ ແບັດເບິດພໍໄດ້ສາກສາກ. ແມ່ນແຫຼະ. ແມ່ນບໍ່? ດີ ດີ. ດັງເຕັມ. ຢ່າເປີດດັງຫຼາຍບັກຫຼ້າ ຢ່າເປີດດັງຫຼາຍ. ອ້າວ ດຽວເບິ່ງເພິ່ນວັດໂຕນີ້ກ່ອນ. ບໍ່ໄດ້ເອີ້ນຂຶ້ນໄປຊ່ອຍຈັກດີ້ ຊ່າງກໍໄດ້. ໃຈດຳແຮງເນາະ. ເຈົ້າຊິກ້າຂຶ້ນບໍ່? ໃຈດຳ ເຈົ້າຄືໃຈດຳແທ້. ອ້າວ ຂຶ້ນມາແມ່. ບໍ່ໄດ້ເດ້ ບໍ່ມີບ່ອນຂຶ້ນນະ. ໂອ້ຍ ລົດຄືຢູ່ໄກແທ້ເດ້ບາດນີ້. ເບິ່ງ ເບິ່ງ ເບົາຫຼີຍ່າງໄປລົດກ່ອນ. ນ້ອງຕຸກເອົາລົດຕົກໂຊກບໍ່ຫັ້ນນະ? ໂອ້ຍ ນ້ອງຕຸກພາລົດຕົກໂຊກອັນນີ້. ມັນລົ້ມ ລົ້ມ ອ້າຍເປັນໂທດເດ້ຕິ. ອໍ ລົດບໍ່ຈິດພີ່ນ້ອງເນາະ ລົດຣີໂວ້. ນີ້ລະພີ່ນ້ອງເອີຍເນາະ ເພື່ອຊິໄດ້ແຕ່ລະຄົນກໍພະຍາຍາມ ຄືບໍ່ຈິດແລ້ວກໍ ບໍ່ຈິດແລ້ວກໍພໍເອົາ. ໂອ້ຍເນາະ. ທີ່ເທີ ໂດຍ ໂດຍ ສະບາຍດີ. ຮ້ອນແຮງ ອາກາດຮ້ອນອີ່ຫຼີ. ເບົາຫຼີມາເອົາ M100 ພີ່ນ້ອງ ເຮົາຊື້ M100 ມາຝາກຊ່າງຄົນລະຂວດ ສາມຄົນກໍສາມຂວດ. ແບບວ່າເວລາເຮົາມາຖ່າຍນີ້ພີ່ນ້ອງ ເຮົາກໍຕ້ອງມີແນວຕິດໄມ້ຕິດມືຕາມມື້ມີມື້ບໍ່ມີຫັ້ນແຫຼະພີ່ນ້ອງ ຕາມສົມຄວນເນາະ. ຍັງເຢັນຢູ່ພີ່ນ້ອງເອີຍ. ເຕັມຮ້ອຍ ຊື້ມາຫ້າຂວດ ເດີໄປເລີຍ. ເດ້ ໄດ້ໄປຮ້ອຍສາມຂວດ ໃຫ້ຊ່າງ ແບບວ່າເວລາເຮົາມາຖ່າຍຊ່າງພີ່ນ້ອງເນາະ ຄັນຊ່າງທີມເຮົາກະ ຊ່າງທີມເຮົາ ເຮົາຊື້ສູ່ກິນເປັນປົກກະຕິຢູ່ແລ້ວ. ຊ່າງທີມບ່າວລາວ ເຮົາມາຖ່າຍເພິ່ນ ຢ້ຽມຢາມຖາມຂ່າວເພິ່ນ ອັບເດດ. ໃສ່ດຳມານີ້ນະ ອັນນັ້ນນຳກັນເນາະ. ແມ່ນ ມາຢ້ຽມຢາມທາງ ເພີ່ມພະລັງໃຫ້ຊ່າງ. ໄປກັບໃຜ ນ້ອງຕຸ ນ້ອງແຕບໍ່? ໂດຍ ເຕັມຮ້ອຍ. ເອົາ ຂ້ອຍມາໃຫ້ຊ່າງເນາະ ຊ່າງສາມຄົນ. ຍ່າງກາບໍ່ແອ່ນອີກ. ຄົນບໍ່ໄດ້ເຮັດວຽກກະຢ່າ ຄືບ່າວແອ່ນນີ້ມາຖ່າຍເອົາແຕ່ຄລິບຢ່າງດຽວ ມັນຢາກ. ຄົນໃຈດຳມາກ. ເອົາ ຢ່າພາຖິ້ມລົງມາ ທີ່ເອົາເອັມຮ້ອຍໃຫ້ນີ້. ນີ້ ຍ່າງເຂົ້າມາແລ້ວຖິ້ມໄມ້ໃສ່ແລ້ວບໍ່ໄດ້ນີ້. ບ່າວລິໄດ້ເອັມຮ້ອຍມາຝາກຊ່າງ. ໂອ້ ສຸດຍອດ. ເອົາ ສຸດຍອດ ຄ່ຳແລ້ວ ຄົນລະຂວດ ຄົນລະຂວດ. ຂອບໃຈ ຂອບໃຈ. ຄັນບໍ່ກິນຂ້ອຍກໍຖືເມືອ. ຂອບໃຈ ຂອບໃຈ. ກິນຢູ່ບໍ່ລະ? ຄັນບໍ່ກິນຂ້ອຍຖືເມືອ. ກິນ ກິນ ກິນ. ລ້າງ ລ້າງ ລ້າງລົດໃໝ່ກ່ອນ. ເອີ ບໍ່ໄດ້ລ້າງດອກ ມັນເມື່ອຍລ້າງແລ້ວ. ນັ້ນບໍ່ ບໍ່ປ່ວຍເດ້ ບໍ່ໄດ້ຍິນບໍ່ຮະ? ນີ້ລະວ່າລົດໃໝ່ລະວ່າ ໄດ້ຍິນບໍ່ຮະ? ບ່າວແອ່ນເວົ້າຫຍັງນະ? ເອົາເລີຍ ມີແນວຊິເວົ້ານຳມາຕູ້ພີ້. ບ່າວແອ່ນບໍ່? ນີ້ ເອີ ສະຫຼາດແຮງ ເອົາດິນມາກອງໄວ້ຂຶ້ນນີ້ຫັ້ນນະ ແມ່ນ ເອົາມາກອງໄວ້ຂຶ້ນນີ້ ສະຫຼາດອີ່ຫຼີ. ອໍ ຕັດຄັກເລີຍເນາະ ບໍ່ຕ້ອງເລື່ອຍເຖິງ ຢູ່ໃສ່ສຽງແຈັດແປັບດຽວລຽບຮ້ອຍເລີຍ. ເອົ້າ ໜຸ່ມ ສະບາຍດີ. ໂອ້ ໂອ້ ກາງເວັນກໍບໍ່ຮື້ຂຶ້ນເລີຍບໍ່ນີ້ໜຸ່ມເນາະ. ຈັ່ງໃດຊິມີບ່ອນນັ່ງສຳພາດກັນສະບາຍ. ເດ້ ມານັ່ງພີ້ ນັ່ງໄມ້ ນັ່ງພຽງພີ້ບັດ. ພີ້ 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 ມານັ່ງພີ້ ນັ່ງພີ້ກໍໄດ້. ອັນເດ້ ໂອ້ ແຕກໜຶ່ງ ສວຍ ພີ່ສວຍ. ສະບາຍດີອີກຄັ້ງໜຶ່ງເດີ. ສະບາຍດີ. ເອົາ ນັ່ງ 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 ນັ່ງ. ປາດໂທ້ ນັ່ງໄປອັນນີ້ແທ້ມັນກໍຄັກແລ້ວນີ້ເນາະ. ປາດ ນັ່ງໃກ້ຂີ້ງົວ. ແມ່ນໆ. ໄດ້ລະ ມີເລື່ອງຫຍັງລະ? ມີເລື່ອງເລັກໆນ້ອຍໆ ຊິຖາມໄຖ່ຊັ້ນດອກວ່າ ເປັນໃດ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ ຕອນແລງມື້ນີ້? ຍັງ. ພາຂ້ອຍມານັ່ງໃກ້ຂີ້ງົວ ຂ້ອຍໜີແລ້ວ ຂ້ອຍມັນເໝັນແຮງ. ໂອ້ຍ ໜຸ່ມໂອເຮັດເຊັ່ນຂ້ອຍແທ້ ພາມານັ່ງໃກ້ຂີ້ງົວ. ໄດ້ເສື້ອໃໝ່ ໂຕທົນຈົນບໍ່ໄດ້ ຈົນໜີຂ້ອຍກໍໄດ້ຫັ້ນນະ. ຂີ້ງົວ ຂີ້ງົວແລ້ວເນາະ. ບໍ່ໄດ້ຍິນນະ. ເອີ ເຫັນວ່າໂພນກໍໂພນແກ່ໂພດ. ເປັນຈັ່ງໃດນ້ອງໂອ? ຄູ່ມື້ນີ້ຍັງອັນຄຸຍຢູ່ບໍ່ກັບຜູ້ໃຫຍ່ໃຈດີ ຜູ້ເພິ່ນຊື້ດິນນະ ຜູ້ເພິ່ນອອກທຶນກ່ອນຜູ້ໝູ່ຫັ້ນນະ ຜູ້ທຳອິດນະ? ຢາກຄຸຍແລ້ວ. ໂອ້ ເພິ່ນບໍ່ໂທມາກໍບໍ່ຄຸຍ. ແຕ່ວ່າເພິ່ນໂທມາຢູ່ບໍ່? ບໍ່. ອໍ ເຖິງເພິ່ນຊິບໍ່ໂທມາ ເພິ່ນກໍເບິ່ງເຈົ້າຢູ່ໃດ໋. ເພິ່ນເບິ່ງຢູ່ ເພິ່ນວ່າຄອຍເບິ່ງ ເພາະວ່າດີໃຈນຳນ້ອງເພິ່ນຢູ່ ລາວຫັ້ນນະ ທີ່ວ່າມີແມ່ຮັກຫຼາຍຄົນທີ່ວ່າເຂົ້າມາຊົດຊ່ວຍ ແຕ່ວ່າເພິ່ນກໍບໍ່ໄດ້ປະໄດ້ຖິ້ມໃດ໋. ເພິ່ນກໍຍັງເບິ່ງຢູ່ ເພິ່ນວ່າເພິ່ນເບິ່ງຫ່າງໆ ເພິ່ນວ່າ ຖ້າເກີດວ່າເປັນຫຍັງຂຶ້ນ ເພິ່ນກໍຍັງຊິຍື່ນມືຊ່ວຍຢູ່ນະ ເພິ່ນວ່ານະ. ແມ່ນແລ້ວພີ່ນ້ອງເອີຍ ແມ່ນໆ. ຄືວ່າໜຸ່ມໂອນີ້ລາວກະເປັນຄົນຂະຫຍັນພີ່ນ້ອງເນາະ ກະເລີຍແບບວ່າ ບ່າວບອດລາວໄດ້ຄຸຍກັບຜູ້ຫຼັກຜູ້ໃຫຍ່ທີ່ເພິ່ນເຄີຍຊື້ດິນ ເຄີຍສົມທົບຊື້ດິນນະ ແລ້ວກະເລີຍມາເວົ້າສູ່ກັນຟັງ. ບໍ່ແມ່ນຫຍັງ ຄ່ຳແລ້ວກໍກິນອີ່ມຮ້ອຍເນາະ ຊ່າງ ຄຸຍກັບເພິ່ນຢູ່ ເພິ່ນຊື້ດິນ ເຈົ້າກໍຊື້ມາຄ່ຳແຕ່ເວັນບໍ່ຊື້ ຂ້ອຍຫາແຕ່ເຈົ້າບໍ່ເຫັນເດ້. ບໍ່ ມື້ເຊົ້ານີ້ຂ້າໄປເຮັດວຽກຢູ່ພຸ້ນ. ເຮັດວຽກຮ່ວມ. ໂດຍ ໂດຍ. ນີ້ໄປຮັບນ້ຳມາແລ້ວ. ໄປ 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 ໄປຮັບເອົາ ເພິ່ນຊື້ນ້ຳມາບໍ່? ປຶ້ມເລີຍບໍ່ ບ່າວບອດ? ປຶ້ມເລີຍ. ເອົາ ບາດນີ້ພີ່ນ້ອງເນາະ ດຽວບ່າວລີຊິຖ່າຍອັນທາງທີມເພິ່ນຈົບແລ້ວກໍຊິໄດ້ໄປຖ່າຍແມ່ຕູ້ແກ້ວບາດນີ້. ອ້າວ ແຕ່ຮ້ອນແຮງກະດອກເດ້ ອັນນີ້ ອ້າຍບອດ. ຮ້ອນໄດ໋ ລົງຈາກລົດເລີຍ. ຮ້ອນອີ່ຫຼີ. ໂອ້ ແກ່ນ້ຳມາສູ່ຊ້າງກິນ ຕົກໃຫຍ່ເລີຍ ຊ້າງນີ້ໄດ້ກິນເບິດ. ເຂົາເມືອແລ້ວບໍ່ເອື້ອຍ ພວກນັ້ນນະ? ພວກນັ້ນເດ້ ເຂົາບໍ່ ໂອ້ ກາຍເມືອເລີຍເນາະ. ບໍ່ແວ່ເລີຍ. ເຂົາກາຍເມືອເລີຍ. ຮ້ອນແຮງ. ບ່າວລີຊິຕັ້ງຊື່ເຮືອນວ່າ ເຮືອນເຫຼືອງເນາະ. ເດ້ເບິ່ງໄມ້ນີ້ ເຫຼືອງແຕ້ມໆຢູ່. ຖ້າມີສີອື່ນນີ້ ບ່າວລີວ່າຊິເອົາສີອື່ນ. ໃຫ້ລາວເດືອດໃສ່ເດັກນ້ອຍ. ບ່າວລີ ຂໍນອນເຍືອງນີ້ເດີພີ່ນ້ອງເນາະ. ສະບາຍດີອ້າຍລາວ ສະບາຍດີ. ສະບາຍດີແດ່ບັກຫຼ້າ. ສະບາຍດີເດີ. ອ້າວ ສະບາຍດີ. ຢູ່ກັບພໍ່ບໍ່ສະບາຍດີ. ເຫັນອ້າຍບໍ່ສະບາຍດີ. ໂອ້ ດູ ບໍ່ດີ ອາລົມບໍ່ດີ. ຂາວແທ້ເນາະ. ເອົ້າ ບ່າວແສນ ມາແຕ່ເຮືອນບໍ່ໄດ້ນະ. ເອົ້າ ສະບາຍດີເດີ. ບໍ່ຮອດແຕ່ດົນແລ້ວຂ້ອຍກໍໄດ້. ແລ້ວ ຮ້ອນບໍ່? ຮ້ອນແຮງອີ່ຫຼີ. ແຕ່ເດ້ມາຮອດແຕ່ດົນແລ້ວບໍ່? ແມ່ນ ເປັນ 10 ປາຍນາທີລະ. 10 ປາຍນາທີແລ້ວ ມາຕອນໃດຂ້ອຍຄືບໍ່ເຫັນ. ຈັກ ບໍ່ເຫັນກັນ. ເນາະ ໃກ້ຊິເມືອແລ້ວໄດ໋ນີ້ເນາະ. ເອົ້າ ຍັງຢູ່ ຢູ່ເປັນໝູ່ເຈົ້າກ່ອນ. ຢ້ານແຕ່ຂ້ອຍເຫງົາເນາະ. ຢ້ານເຈົ້າເຫງົານະ. ໄປທາງໃດແລ້ວແມ່ເຖົ້າແກ້ວນະ? ເດ້ ລາວຢູ່ໃນ ຈັກໜ້ອຍ ໄທລາວວ່າຝັນດີບໍ່ວ່ານະ. ເລື່ອງ ຢາກໄດ້ເລກບໍ່? ຢາກໄດ້ເລກ ລາວໃຫ້ຖືກເລກທຸກໂຕເລີຍລາວວ່າ. ໂອ້ ໂອ້ ຂ້ອຍກໍມີເລື່ອງຊິຄຸຍກັບລາວຄືກັນ ແຕ່ວ່າແລ້ວຈັ່ງຊິໄປເຊີໄພຣລາວ. ອໍ ເຊີໄພຣຂ້ອຍຈະກົວເຈົ້າກະ. ບໍ່ ຊິເນາະ ເຊີໄພຣ ເຊີໄພຣແຕ່ເປັນຕູ້ແກ້ວ. ບໍ່ ຊິໄປຄຸຍໃຫ້ຮູ້ເລື່ອງນະ. ເລື່ອງກໍບໍ່ໄດ້ແມ່ນເລື່ອງໃຫຍ່ດອກ ເລື່ອງລາວມີຄົນມາຂໍເຮືອນຫຼັງນ້ອຍລາວຫັ້ນເດ້. ອ້າວ ລະລາວຊິໃຫ້ເຂົາບໍ່? ຄັນຊິໃຫ້ເຂົາກໍໃຫ້ຟ້າວໃຫ້ເຂົາມາມ້າງເອົາ. ເພາະວ່າຂ້ອຍກໍຢາກເຮັດຮົ້ວເຮັດຮາວນີ້ ເຂົາມ້າງແລ້ວເຂົາເອົາອອກຫັ້ນເດ້ ຢາກງ່າຍ. ແຜນການ ແມ່ນບໍ່? ແມ່ນ ເປັນຂ່າວດີກໍວ່າໄດ້ ແຕ່ວ່າແລ້ວແຕ່ລາວຊິໃຫ້ເຂົາຫຼືບໍ່ໃຫ້ເຂົາ. ເອົານຳກ່ອນເນາະ. ແມ່ນ ເອົາໆ ໂອເຄ ໂອເຄ. ໂດຍໆ ເອົາໄປໂອ້ໄປລົມກັນກ່ອນເນາະ. ໂດຍ. ໃຜຫຼໍ່ຄົນລະແບບນະ? ລູກທອງອະໄລ ຈະຫັກຫຼໍ່ຜູ້ນີ້ນະ. ທອງຍັງຄົງໄດ້ ຖືວ່າເກັ່ງເຕີບໄດ໋. ບໍ່ ບ່າວບອດນີ້ຫຼໍ່ນະ ບ່າວບອດນີ້. ບ່າວບອດຫຼໍ່ບໍ່? ວ່າຈັກປີແລ້ວຂ້ອຍນະ. ຫາກບໍ່ເທົ່າແບບ ເກີນ 20 ປາຍໄປ. ຮະ? 20 ປາຍເດ້ ຂ້ອຍຍັງ 35 ເດ້. ຢູ່ເປັນໄດ້ເລີຍ. ຂ້ອຍ 35 ແລ້ວ ອ້າຍຂ້ອຍ 7-8 ປີ. ບໍ່ ບໍ່ຈິດອື່ນ ເດ້ ບໍ່ຈິດບັດເນາະ. ອັນນີ້ ຄົນຫຼໍ່ເດ້. ບໍ່ດີ. ມື້ນີ້ເວົ້າແອ່ນນະ ບໍ່ໄດ້ຍິນມາຊູດໃຜກິນໄດ໋. ອ້າຍ ເຈົ້າເປັນອ້າຍເຫຼືອ? ຂ້ອຍເຂົ້າໃຈຜິດມາຕະຫຼອດວ່າເພິ່ນຜູ້ນີ້ໄດ້ເປັນອ້າຍ. ແມ່ນ ແມ່ນ ຂ້ອຍກໍວ່າແນວນີ້ໄດ້ໄປໄດ້. ເອົາດີເດີເຖົ້າ. ເອົ້າ ອັນນີ້ຂໍໂທດຫຼາຍໆ ຂໍໂທດຫຼາຍໆ ມາດີເດີ. ໂອ້ ເວົ້າໄປເນາະ. ໂອ້ ຂ້ອຍເປັນຄົນ ຂ້ອຍຍັງມີອ້າຍອີກຜູ້ໜຶ່ງ ແລ້ວຈັ່ງເພິ່ນເດ້. ເຈົ້າເບິ່ງຜົມຂ້ອຍກ່ອນ. ມັນບໍ່ກ່ຽວກັບຜົມ. ບໍ່ກ່ຽວ. ບ່າວຈິດເວົ້າຂ້ອຍເຖົ້າ ຂ້ອຍບໍ່ຍອມ. ໂອ້ ເຈົ້າບໍ່ໃຊ່ເປັນອ້າຍ ຊ່າງ. ເຮັດໃດນີ້ ໝູ່ຄູ່ກັນມາເວົ້າກັນເຖົ້ານີ້. ບໍ່ ຄິດວ່າເພິ່ນຜູ້ນີ້ເປັນນ້ອງນະໄດ໋. ຫັ້ນເດ້ ແລ້ວ ບໍ່ ຕະຫຼອດມາເດ້ນີ້ນະ. ນັ້ນນະ. ເປັນໄດຈັ່ງວ່ານັ້ນ ເຈົ້າວ່າຂ້ອຍຈັກປີແລ້ວນີ້? ໂອ້ ຈັ່ງວ່າຂ້ອຍເປັນນ້ອງ ນອນບໍ່ຫຼັບແລ້ວເບົາອີ່ຫຼີ ເລີ່ມນອນບໍ່ຫຼັບແລ້ວ. ເອົາ ເວົ້າດີເຖາະ ແມ່ນບໍ່? ເວົ້າດີໄດ໋ ເວົ້າດີພີ່ນ້ອງເອີຍ ເວົ້າດີ. ເລື່ອງນີ້ຕ້ອງຊິເອີ້ນບ່າວແສນມາຈັດການ ແບບນີ້ໄດ໋. ແມ່ນ ເອົາ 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 ບໍ່ເກີນ ໂອ້ ເທົ່າໃດປີອັນນັ້ນ ເທົ່າໃດ? ໂອ້ ເຈົ້ານີ້ເນາະ ເຮັດໄດ້ກິນຫຍັງເນາະ ເຈົ້ານີ້ແຫຼະ ຈັ່ງເຖົ້າໃດ໋. ບໍ່ແມ່ນ ໜ້າຕາຄືຍັງ ເບິ່ງ ນ້ອຍແທ້ ລະລຸກມາ. ບໍ່ ສູ່ເຈົ້າໜ້າຕາຍັງນ້ອຍອີກ ສູ່ເຈົ້າກໍໄດ້ ໜ້າຕາ ເອົາ ໂອເຄ ບາດນີ້ພີ່ນ້ອງ ດຽວຂ້ອຍຈົບຄລິບກ່ອນເດີ. ໂອເຄ ນ້ອຍໃຈແຮງດຽວນີ້ນະ. ໂອ້ ນ້ອຍໃຈແຮງ. ແມ່ນ ເຮັດໃດຊິໄຖ່ໂທດແບບໃດ ມືໃໝ່ ແມ່ນ ຮຽບຮ້ອຍເດີ. ເຈົ້ານະອາຍຸໄປກ່ອນ ຄັນເຈົ້າເວົ້ານະ ເຈົ້າຄືນັ້ນຢູ່ ຍັງນ້ອຍຢູ່ ໜ້າຕານະ ຍັງໜຸ່ມຢູ່ ຄືຜູ້ໃຫຍ່. ເອົາ ເອົາ ບໍ່ ໜ້າຕາຍັງໜຸ່ມ. ໂອເຄ ບໍ່ແມ່ນມາເຮັດຫຍັງ ກໍບໍ່ເຫັນ ເນາະ. ໂອເຄເດີ ບາດນີ້ພີ່ນ້ອງ ໂອເຄໜຸ່ມ ສະບາຍດີ ຍິນດີນຳ ຍິນດີນຳ ເຮືອນຊານລ້ານແປ້ນແລ້ວ. ເບົາອີ່ຫຼີ ຕະກີ້ເບົາອີ່ຫຼີ. ໂອເຄ ສະບາຍດີ. ຖືວ່າຂ້ອຍນີ້ຍັງຫຼໍ່.